ສະບາຍດີທຸກຄົນເນາະ, ມື້ນີ້ເຮົາເອງຈະພາສອນໃຫ້ທຸກຄົນເນາະ ວິທີການຕັ້ງຄ່າຢູ່ທີ່ Microsoft Excel ເນາະ, ເພາະວ່າຄລິບທີ່ແລ້ວ ຂ້ອຍເອງໄດ້ທຳການຕິດຕັ້ງເນາະ ຫຼືວ່າສອນຕິດຕັ້ງຟອນໄປແລ້ວ ແລະກະສອນຕັ້ງຄ່າຢູ່ທີ່ Microsoft Word ໄປແລ້ວເນາະ. ຄລິບໂຕນີ້ຈະພາສອນຕັ້ງຄ່າຢູ່ທີ່ Microsoft Excel ນຳກັນເນາະ. ຖ້າວ່າທຸກຄົນຍັງບໍ່ທັນໄດ້ໄປເບິ່ງ, ທຸກຄົນເບິ່ງຢູ່ທີ່ YouTube ເນາະ, ສາມາດເປີດ YouTube ໂຕນີ້ຂຶ້ນມາ. ໂອເຄ, ຂັ້ນຕອນຕໍ່ໄປໃຫ້ທຸກໆຄົນເປີດ Excel ຂຶ້ນມາແບບນີ້ເລີຍ. ຫຼັງຈາກເປີດ Excel ຂຶ້ນມາແລ້ວ ໃຫ້ທຸກຄົນໄປທີ່ນີ້ເນາະ, ທຳອິດມັນຊິເປັນແບບນີ້ເນາະ, ຈະເປັນແບບນີ້ເນາະ. ຄັນທຸກຄົນເປີດ Excel ຂຶ້ນມານະ ໃຫ້ທຸກຄົນຄລິກໄປທີ່ນີ້ເນາະ, ຄລິກເຂົ້າໄປ ແລ້ວໃຫ້ທຸກຄົນໄປທີ່ໄຟລ໌ເນາະ. ອັນນີ້ວິທີການຕັ້ງຄ່າຢູ່ທີ່ Excel ເດີ, ມາເບິ່ງນຳກັນ. ແລ້ວໃຫ້ທຸກຄົນເລື່ອນລົງມາເນາະ, ເລືອກ Option ເນາະ. ບ່ອນນີ້ໃຫ້ທຸກຄົນຕັ້ງຊື່ ຫຼືວ່າຊື່ຟອນເນາະ. ນີ້ມັນເປັນຟອນຄ່າເລີ່ມຕົ້ນ, ເຮົາຈະລັອກຟອນໄວ້ເນາະ. ໃຫ້ປ່ຽນຊື່ໃຫ້ເປັນຟອນເພັດຊະລາດເນາະ. ນີ້ຟອນໂຕນີ້ເນາະ, ເພັດຊະລາດ OT ເນາະ. ຄລິກເຂົ້າໄປໂຕນີ້ ຫຼືວ່າຟອນທາງການຂອງປະເທດລາວເຮົາເນາະ. ແລ້ວກະຂະໜາດຟອນໃຫ້ເປັນ 12 ເນາະ. ແລ້ວກະໂຕນີ້ເນາະ, ອັນນີ້ນີ້ແມ່ນການເພີ່ມຂະໜາດຂອງຊີດເນາະ. ຕອນນີ້ມັນມີຢູ່ໜຶ່ງຊີດເນາະ, ເຫັນບໍ່? ໜຶ່ງຊີດໂຕນີ້ ບ່ອນນີ້ນີ້ເນາະ. ຄັນທຸກຄົນເພີ່ມເປັນສອງ ເປັນສາມເນາະ, ບ່ອນນີ້ກໍຈະຂຶ້ນຄຳວ່າໜຶ່ງ ສອງ ສາມເນາະ, ເປັນຊີດນະ, ຊີດທີໜຶ່ງ ຊີດທີສອງ ຊີດທີສາມເນາະ. ຖ້າທຸກຄົນຕິກແບບນີ້ເນາະ ແລ້ວໃຫ້ທຸກຄົນຄລິກໂອເຄເບິ່ງເນາະ, ລອງຄລິກໂອເຄເບິ່ງເດີ ປຶບ ມັນຈະຂຶ້ນແບບນີ້. ຄລິກໂອເຄເນາະ ແລ້ວກໍໃຫ້ທຸກຄົນປິດ Excel ອອກໄປເນາະ, ລອງປິດອອກໄປເດີ ແລ້ວກະຄລິກເຂົ້າໃໝ່ເບິ່ງເນາະ, ເປີດ Excel ຂຶ້ນມາ ວ່າຟອນທີ່ເຮົາເຊັດຫວ່າງກີ້ນີ້ ມັນລັອກໃຫ້ເຮົາຫຼືບໍ່. ຕອນນີ້ທຸກຄົນສັງເກດເບິ່ງວ່າມັນເປັນຟອນໂຕນີ້ແລ້ວ, ເປັນຟອນເພັດຊະລາດແລ້ວເນາະ. ຄັນຂຶ້ນແບບນີ້ ສະແດງວ່າຂັ້ນຕອນການລັອກຟອນເນາະ ໄດ້ສຳເລັດເປັນທີ່ຮຽບຮ້ອຍແລ້ວ. ແລ້ວກະວິທີຕໍ່ໄປເນາະ ອາຈານຈະພາສອນປິດໂຕຫວ່າງກີ້ເນາະ ຫຼືວ່າໂຕນີ້ນີ້ເນາະ. ວິທີການປິດກໍຄ້າຍຄືກັບຄລິບທີ່ແລ້ວທີ່ອາຈານສອນໃນ Microsoft Word ເລີຍ ແບບດຽວເລີຍເນາະ. ໃຫ້ທຸກຄົນໄປທີ່ Option ເນາະ ແລ້ວກະໃຫ້ທຸກຄົນເລື່ອນລົງມາເນາະ ແລ້ວກະຕິກໂຕນີ້ອອກນະ Show the Start Screen ນີ້ ຕິກອອກເລີຍເນາະ, ຄ້າຍໆກັບ Microsoft Word ເລີຍເນາະ ວິທີການຕັ້ງຄ່ານະ. ຫຼັງຈາກຕິກອອກແລ້ວ ໃຫ້ທຸກຄົນໄປໂຕນີ້ເລີຍເນາະ, ວິທີຕໍ່ໄປເດີເນາະ, ອາຈານຈະສອນວິທີຕໍ່ໄປເລີຍ. ບັດນີ້ໄປທີ່ Advanced ເນາະ, ໄປທີ່ Advanced ແລ້ວກະໃຫ້ທຸກຄົນເລື່ອນລົງມາເນາະ, ເລື່ອນລົງມາ ເລື່ອນລົງມາເນາະ, ບ່ອນນີ້ ບ່ອນ Default Unit ນີ້ເນາະ ໃຫ້ທຸກຄົນເຊັດຄ່າໃຫ້ເປັນເຊັນຕີແມັດ ເພາະວ່າຄົນລາວເຮົາສ່ວນຫຼາຍໃຊ້ເປັນເຊັນຕີແມັດ, ໃຫ້ທຸກຄົນເລືອກເປັນເຊັນຕີແມັດແບບນີ້. ຫຼັງຈາກນັ້ນໃຫ້ທຸກຄົນເລື່ອນລົງມາເນາະ, ເລື່ອນລົງມາ ເລື່ອນລົງມາ ແລ້ວຄລິກໂອເຄເບິ່ງເນາະ. ຕໍ່ໄປອາຈານຈະພາແອັດໂຕນີ້ເນາະ, ນີ້ ແລ້ວເຮົາຄລິກໂອເຄເບິ່ງກ່ອນເນາະ, ຄລິກໂອເຄກ່ອນເດີ. ນີ້ ກົດຄູນອອກເບິ່ງເນາະ ແລ້ວກໍຄລິກເຂົ້າໃໝ່ ເຂົ້າມາໜ້ານີ້ເລີຍເນາະ. ໃນເມື່ອເຮົາຕິກ Show the Start Screen ເມື່ອກີ້ອອກ ແລ້ວຈະເຂົ້າໜ້ານີ້ເລີຍ ພ້ອມເຮັດວຽກທັນທີ. ແລ້ວກໍຕໍ່ໄປວິທີການແອັດເປັນວັນເດືອນປີເນາະ, ອາຈານໄດ້ທຳການປະຢູ່ທີ່ Notepad ແລ້ວເນາະ, ຈັກໜ່ອຍຈະປະລິງໂຕນີ້ເນາະ, ທຸກຄົນສາມາດໄປດາວໂຫຼດຢູ່ທີ່ YouTube ຂອງອາຈານເດີເນາະ, ສາມາດກົດຕິດຕາມ ແລ້ວກໍກົດແຊໃຫ້ໄປ ກົດແຊໃຫ້ໝູ່ເພື່ອນໄດ້ຮຽນຮູ້ນຳກັນເນາະ. ແລ້ວອາຈານຈະກັອບໂຕນີ້ໄວ້ ເພາະວ່າຫຍັງ? ເພາະວ່າໂຕນີ້ນີ້ມັນຈຳເປັນເນາະ, ສົມມຸດວ່າເຮົາຢາກຈະເປັນຕາຕະລາງຮຽນບໍ່ ຫຼືວ່າຕາຕະລາງລາຍງານແຕ່ລະອາທິດ ແຕ່ລະອາທິດ, ແນ່ນອນແລ້ວເນາະ ວັນເດືອນນີ້ຕ້ອງໄດ້ຂຽນເນາະ, ຄັນເປັນຄົນລາວເຮົາເນາະ ຕ້ອງໄດ້ຂຽນແບບນີ້. ຄັນເຮົາບໍ່ແອັດໂຕນີ້ເຂົ້າໄປໃນ Excel ຂໍ້ສັງເກດ ຫຼືວ່າຂໍ້ເສຍກໍຄືວ່າ ທຸກຄົນລອງຂຽນຄຳວ່າວັນຈັນເນາະ, ຄ້າຍໆຄືກັນ ແບບນີ້ເນາະ, ເຫັນບໍ່? ນີ້ອາຈານຂຽນນີ້ ວັນຈັນ ວັນຄານ ວັນພຸດ ວັນພະຫັດເນາະ. ຄັນທຸກຄົນບໍ່ແອັດ ທຸກຄົນສັງເກດເບິ່ງເດີ, ສົມມຸດວ່າອາຈານຂຽນຄຳວ່າວັນຈັນເນາະ, ວັນຈັນແບບນີ້ ວັນຈັນນີ້ ແລ້ວກໍທຸກຄົນສັງເກດເບິ່ງເດີ, ແລ້ວກໍຄລິກບ່ອນນີ້ເບິ່ງ ໃຫ້ເປັນເລກບວກດຳໆ ແລ້ວຄລິກເມົາສ໌ຄ້າງໄວ້ ລາກລົງມາເບິ່ງ ເຫັນບໍ່? ມັນຊິເປັນວັນຈັນ ວັນຈັນ ວັນຈັນອອກມາໃຫ້ເຮົາແບບນີ້ເນາະ, ມັນຄືບໍ່ປ່ຽນເປັນວັນຈັນ ວັນຄານ ວັນພຸດ ວັນພະຫັດ, ອັນນີ້ມັນຄືບໍ່ປ່ຽນແມ່ນບໍ່? ຄັນເຮົາຂຽນໃຫ້ເປັນພາສາອັງກິດມັນອອກເດ້ບັດນີ້ເນາະ, ເປັນ Monday ເນາະ, ເຫັນບໍ່? ແລ້ວກໍທຸກຄົນລອງລາກລົງມາເບິ່ງ ເຫັນບໍ່? ມັນອອກໃຫ້ເຮົາແບບນີ້ເນາະ, ຄັນພາສາອັງກິດອອກໃຫ້ເຮົາ, ຄັນພາສາລາວບໍ່ອອກໃຫ້ເຮົາແບບນີ້ ເຫັນບໍ່ເນາະ? ຫຼືວ່າວັນເດືອນປີຄືກັນເນາະ, ຄັນເດືອນເນາະ ເດືອນໜຶ່ງ ເດືອນສອງ ຄັນພາສາລາວມັນຈະບໍ່ອອກ, ຄັນພາສາອັງກິດມັນຈຶ່ງອອກ. ແລ້ວກະເຮົາຈະເພີ່ມບ່ອນໃດນະ, ເຮົາຈະເພີ່ມບ່ອນໃດ ວິທີການເພີ່ມນະເນາະ, ມາເບິ່ງນຳກັນເນາະ. ດຽວອາຈານຈະລຶບອອກກ່ອນເນາະ, ລຶບອອກເລີຍນີ້. ແລ້ວໃຫ້ທຸກຄົນກັອບໂຕນີ້ເນາະ, ກັອບໂຕນີ້ເນາະ, ຈັກໜ່ອຍຈະປະລິງຢູ່ທີ່ YouTube ເດີ. ທຸກຄົນສາມາດໄປກັອບໂຕນີ້, ໃຫ້ທຸກຄົນກັອບເນາະ, ກັອບເທື່ອລະອັນກ່ອນ, ກັອບວັນຈັນນີ້ກ່ອນ, ກັອບປີ້ເນາະ, Control C ຫຼືວ່າຄລິກຂວາເລືອກກັອບປີ້ບ່ອນນີ້ເນາະ, ກັອບປີ້ ແລ້ວໃຫ້ທຸກຄົນໄປທີ່ໄຟລ໌ເນາະ, ເລືອກ Option ເນາະ, ໄປທີ່ Advanced ແລ້ວກໍລາກລົງມາເນາະ ນີ້. ແລ້ວໃຫ້ທຸກຄົນສັງເກດບ່ອນນີ້ເນາະ, ບ່ອນ Edit Custom List ນີ້ເນາະ, ບ່ອນນີ້ເນາະ, ເຫັນບໍ່ ໂຕນີ້ນີ້. ແລ້ວໃຫ້ທຸກຄົນຄລິກເຂົ້າໄປບາດໜຶ່ງເນາະ. ຫຼັງຈາກຕິກເຂົ້າໄປແລ້ວ ທຸກຄົນສັງເກດເບິ່ງວ່າ ຕົວບັງຄີທີ່ເຮົາລາກອອກມາແມ່ນບໍ່ ເປັນພາສາລາວບໍ່ມີເນາະ ມັນມີແຕ່ພາສາອັງກິດເນາະ. ເພາະສະນັ້ນແລ້ວ ເຮົາຕ້ອງໄດ້ເພີ່ມເຂົ້າໄປໃນນີ້ເນາະ ໃຫ້ Excel ມັນຮູ້ຈັກເນາະ. ນີ້ ໃຫ້ເຮົາເພີ່ມເປັນພາສາລາວບ່ອນນີ້ທີ່ອາຈານເຮັດໃຫ້ເຮົານີ້ນະ. ນີ້ ໃຫ້ທຸກຄົນເພີ່ມເຂົ້າໄປໃນນີ້ເລີຍເນາະ. ວິທີການເພີ່ມ copy ຕົວນີ້ມາໃສ່ໃນນີ້ເນາະ ຄລິກໄປທີ່ New List ນີ້ກ່ອນເນາະ ແລ້ວກະວາງເຂົ້າໄປເນາະ ກົດ Ctrl V ເນາະ ວາງເຂົ້າໄປແບບນີ້ ແລ້ວກະໃຫ້ທຸກຄົນກົດ Add ເນາະ Add ບ່ອນນີ້ເດີ Add ເຂົ້າໄປ ເຫັນບໍ່ ອອກມາແລ້ວເນາະ Add ເຂົ້າໄປແບບນີ້ ເຂົ້າມາໃນນີ້ ເຫັນບໍ່. ຕໍ່ໄປໃຫ້ Add ເຂົ້າໄປອີກເນາະ ອັນນີ້ເນາະ ອາຈານຂຽນເປັນຈັນແບບນີ້ ແລ້ວກະໃຫ້ທຸກຄົນຄລິກ New List ເນາະ ຂ້າງເທິງນີ້ ແລ້ວກະຄລິກວາງລົງໄປ ກົດ Add ເຂົ້າໄປເນາະ ສອງອັນຈະເຂົ້າມາແລ້ວເນາະ. ຕໍ່ໄປເດືອນເນາະ ເດືອນ 1 ເດືອນ 2 ນີ້ ກົດ Ctrl C copy ໄວ້ ຄລິກບ່ອນນີ້ New List ເນາະ ແລ້ວກະວາງບ່ອນນີ້ ກົດ Add ເຂົ້າໄປ ເຫັນບໍ່ ຈະເຂົ້າມານີ້ ກົດເຂົ້າໄປອີກ New List ແລ້ວກະ copy ຕົວນີ້ Ctrl C ເນາະ ແລ້ວກະວາງບ່ອນນີ້ ກົດ Add ເຂົ້າໄປເນາະ. ນີ້ເຫັນບໍ່ ເຮົາ Add ມີຢູ່ສີ່ອັນເນາະ ແລ້ວກະຢູ່ Notepad ຂອງອາຈານກະມີຢູ່ສີ່ອັນ ເຫັນບໍ່. ຄັນຂຶ້ນແບບນີ້ທັງໝົດ ສະແດງວ່າເຮົາ Add ສຳເລັດເປັນທີ່ຮຽບຮ້ອຍແລ້ວ. ຕໍ່ໄປມີແຕ່ຄລິກໂອເຄເລີຍນະ ຄລິກໂອເຄ ປຶບເນາະ ຄລິກໂອເຄເນາະ ແລ້ວໃຫ້ທຸກຄົນຄລິກໂອເຄບາດໜຶ່ງ ປຶບເນາະ ແລ້ວກະໃຫ້ທຸກຄົນລອງຂຽນເບິ່ງເນາະ ລອງຂຽນຄຳວ່າວັນຈັນເນາະ ເປັນພາສາລາວເດີ ວັນຈັນເນາະ. ແລ້ວໃຫ້ທຸກຄົນລາກລົງມາເບິ່ງ ຈະປ່ຽນໃຫ້ເຮົາບໍ່ ເຫັນບໍ່ ອອກມາແລ້ວແບບນີ້ ນີ້ນະ ອອກມາແລ້ວ ງ່າຍ ຂຽນຈັນເນາະ ນີ້ ແບບນີ້ ນີ້ ອອກມາແລ້ວ. ສົມມຸດວ່າເດືອນມັງກອນເນາະ ເດືອນ 1 ໃສ່ເດືອນມັງກອນ ແລ້ວກະໃຫ້ທຸກຄົນລາກລົງມາເບິ່ງ ນີ້ ຮອດທັນວາເນາະ ເຫັນບໍ່ ອອກມາໃຫ້ເຮົາເບິດ ໃສ່ວ່າມັງກອນກໍໄດ້ເນາະ ອາຈານຂຽນແບບນີ້. ຄັນທຸກຄົນຢາກເພີ່ມນອກເໜືອຈາກອາຈານຂຽນນີ້ ສາມາດເພີ່ມໃນຕົວບັງຄີຄືກັນເດີເນາະ ສາມາດເພີ່ມໄດ້ ຢາກຈະເພີ່ມຕົວໃດກໍສາມາດເພີ່ມໃນບັງຄີເນາະ ເຫັນບໍ່ເນາະ ຈະງ່າຍແບບນີ້ເນາະ. ແລ້ວກໍຕໍ່ໄປອາຈານຈະພາເພີ່ມເນາະ ເປັນ Developer ເນາະ ສົມມຸດວ່າເຮົາຢາກຈະຂຽນ ໃຫ້ເຮົາເປີດຄຳສັ່ງ Developer ເນາະ ຕົວນີ້ຍັງບໍ່ທັນມີ ເຫັນບໍ່ ບ່ອນເມນູຂ້າງເທິງນີ້ຍັງບໍ່ທັນມີ ໃຫ້ທຸກຄົນໄປທີ່ File ຄືກັນເນາະ ເລືອກ Option ເນາະ ເລືອກຕົວນີ້ເນາະ ຕິກເຂົ້າໄປ ເຫັນບໍ່? ແລ້ວກໍໃຫ້ທຸກຄົນເລື່ອນລົງມາເນາະ ຕິກຄຳວ່າ Developer ນີ້ ຄລິກໂອເຄເນາະ ເປີດໄວ້. ຄັນເຮົາຢາກຈະຂຽນໂຄດກໍງ່າຍໆ ເລືອກຕິກບ່ອນນີ້ ແລ້ວກໍຂຽນໂຄດເຂົ້າໄປ ນີ້ເປັນໂຄດຕ່າງໆ ຈະຢູ່ບ່ອນນີ້ນະ. ໂອເຄເນາະ ຂັ້ນຕອນການສອນວິທີການຕັ້ງຄ່າເນາະ ແລະກະການແອັດເປັນວັນເດືອນປີແບບນີ້ ໄດ້ສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ຖ້າວ່າບ່ອນໃດບໍ່ເຂົ້າໃຈ ສາມາດທີ່ຈະແຊັດຖາມເນາະ ທາງເຟສຮັບສອນຄອມພິວເຕີບໍ່ເນາະ ຫຼືວ່າຈະແຊັດຖາມທາງເບີໂທກໍໄດ້ ອາຈານຈະປະເບີໂທໃຫ້ບ່ອນເມື່ອກີ້ນີ້ນະ ຫຼືວ່າບ່ອນຂໍ້ຄວາມຂ້າງເທິງນີ້ເນາະ. ຄລິບນີ້ກໍຈະປະມານນີ້ເນາະ. ຄັນຄລິບນີ້ມີປະໂຫຍດ ຢ່າລືມກົດແຊອອກໄປໃຫ້ໝູ່ເພື່ອນຂອງເຈົ້າໄດ້ຮຽນຮູ້ນຳເນາະ. ຖ້າວ່າຢາກຈະໃຫ້ກຳລັງໃຈອາຈານ ກໍສາມາດໃຫ້ກຳລັງໃຈຢູ່ທີ່ຢູທູບ ທົ່ວພັງຄິເນາະ ສາມາດກົດຕິດຕາມໃຫ້ກຳລັງໃຈໃຫ້ອາຈານນຳແດ່ເນາະ. ກໍຈະປະມານນີ້ເດີເນາະ. ຂໍຂອບໃຈຫຼາຍໆ.